ປ່ຽນກັນແຫຼະ ປ່ຽນກັນ ເອົາປ່ຽນເລີຍເນາະ. ເອົາ ເອົາ ເປັນໄມ່ເອົາຕົວນັ້ນມາກິນ ລອງເບິ່ງ ຖ້າຮັກແທ້ ກ້າກິນບໍ່? ຊິເປັນອີ່ຫຍັງ? ເອົາແມ່ບອກ ເອົາແມ່ບອກ ເອົາ ເອົາ ມາກັນ ກິນດູ. ຢາກຫວານເດ້. ໂອ້ຍ ຍັງຂາດຫວານຢູ່ບໍ່ດຽວນີ້? ສະແດງໃຫ້ນ້ອງບອງເພີ່ມອີກແລ້ວຊັ້ນນະ ຍັງບໍ່ພໍຢູ່. ບໍ່ໄດ້ກິນຫຼິ້ນ ໄດ້ກິນແທ້. ກິນໂລດແຫຼະ ກິນອີ່ຫຼີຫັ້ນແຫຼະ. ພີ່ນ້ອງເອີຍ ໂອ້ ທາງນັ້ນກັດແລ້ວ ທາງນີ້ກັດເລີຍ ບໍ່ລັງກຽດເລີຍເນາະ. ໂອ້ ຂອງແທ້ ຂອງແທ້. ຂາຍອອກກ່ອນ. ໂອ້ຍ ເປັນໄດບອງ ຮູ້ສຶກນີ້ແຫຼະ? ມັນກ້າກິນເລີຍນະ ຂີ້ແຂ້ວນະ. ຮູ້ສຶກດີໃຈທີ່ບໍ່ໄດ້ລັງກຽດກັນ. ເອີຍ ພີ່ນ້ອງ. ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ພີ່ນ້ອງ. ກ່ອນອື່ນເບິດກະຝາກກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້ ເຂົ້າມາເປັນກຳລັງໃຈໃຫ້ ກະຂອບຄຸນ ຂອບຄຸນເດີພີ່ນ້ອງເອີຍ. ສຳລັບຄລິບນີ້ ບ່າວສອນໄຊກະຊິໄດ້ຂໍອະນຸຍາດນຳຊ່ອງບ່າວຕຽງທອງອີກເນາະພີ່ນ້ອງ. ເປັນຈັ່ງໃດກະຂໍອະນຸຍາດນຳຊ່ອງບ່າວຕຽງທອງ Channel ເດີພີ່ນ້ອງເອີຍ. ອະນຸຍາດຈາກເພິ່ນ ແລ້ວກະຈາກ FC ເພິ່ນເນາະ ເພາະວ່າບ່າວສອນໄຊກະຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນຈາກຊ່ອງເພິ່ນມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງເອີຍ. ຖ້າຫາກວ່າ FC ບ່າວສອນໄຊຢາກເຂົ້າໄປເບິ່ງເຂົ້າໄປຊົມຄລິບເຕັມ ຢູ່ຊ່ອງບ່າວຕຽງທອງກໍໄດ້ເນາະພີ່ນ້ອງເນາະ. ເຂົ້າໄປກົດໄລກົດແຊ ກົດຕິດຕາມເພິ່ນ ແລ້ວກໍຢ່າລືມເຂົ້າມາເປັນກຳລັງໃຈບ່າວສອນໄຊແດ່ເດີພີ່ນ້ອງເອີຍ. ເພາະວ່າບ່າວສອນໄຊຊິໄດ້ນຳເອົາຂໍ້ມູນຂອງນ້ອງບອງພີ່ນ້ອງ ຂອງນ້ອງບອງ ເພິ່ນກະ ໃນຄລິບນີ້ເພິ່ນກະມີຮອຍຍິ້ມທີ່ວ່າສົດໃສພີ່ນ້ອງ ເພາະວ່າບ່າວຕູນເນາະພີ່ນ້ອງເນາະ ບ່າວຕູນເພິ່ນໄດ້ຊື້ເຂົ້າຈີ່ ແລະກະມາສູ່ນ້ອງບອງກິນຢູ່ເຮືອນຂອງນ້ອງບອງຫັ້ນແຫຼະພີ່ນ້ອງ. ຊື້ເຂົ້າຈີ່ແລ້ວກະມາໃສ່ນົມເນາະ ກິນຢູ່ເຮືອນຂອງນ້ອງບອງພີ່ນ້ອງ. ແລ້ວກະບ່າວຕຽງທອງແດ່ເນາະ ມານັ່ງເບິ່ງແຕ່ເພິ່ນກິນເຂົ້າຈີ່ພີ່ນ້ອງ ກະໄດ້ພູດໄດ້ໂອ້ໄດ້ລົມກັນເນາະ ໃນເລື່ອງຂອງຄວາມຮັກຄວາມມັກຂອງນ້ອງບອງກັບບ່າວຕູນເນາະພີ່ນ້ອງເນາະ. ເປັນຈັ່ງໃດກະໄປເບິ່ງໄປຊົມຄລິບພ້ອມກັນເລີຍພີ່ນ້ອງ. ເຊີນຄັບ ເຊີນນັ່ງຄັບ. ໂອ້ ໂດຍ ໂດຍ ມີດເດ້. ດີໃຈນຳເດີ ໄດ້ເຮືອນໃໝ່ແລ້ວບ່າວຕູນ. ໂອ້ຍ ພີ່ນ້ອງເອີຍ ບໍ່ຖ້າໃຫ້ຜູ້ສາວມາກໍບໍ່ເຮັດໃຫ້ເບິ່ງ. ອ້າຍຊິບອກ ປາດ ປາດ ປາດ. ທັນໄດ້ກິນເຂົ້າຊະບໍ່? ເປັນຫຍັງຈັ່ງບໍ່ທັນໄດ້ກິນ? ນອນ ນອນຖ້າ ໄດ້ຖ້າ ເພິ່ນວ່າ ເພິ່ນວ່າຖ້າຢູ່ເຮືອນເດີ. ຕື່ນມາກໍຈັກແນວໃດ ບ່າວຕຽງກໍແບບ ເວົ້າແບບຕາມຕົງເລີຍນະພີ່ນ້ອງ ແບບຂີ້ຄ້ານຫັ້ນນະ ມັນແບບຂີ້ຄ້ານຢາກລຸກ ແບບ ແມ່ນ ເມື່ອຍໄປເບິດຫັ້ນນະ. ຈັກມັນເປັນແນວໃດ ເປັນອາກາດປ່ຽນບໍ່ ຫຼືວ່າຈັ່ງໃດບໍ່ຮູ້ ມັນແບບ ມັນປວດກະຕຸງກະໂຕນະ. ແມ່ນ. ຊ່າງເປັນ. ໂອ້ ເອົາ ນ້ຳຂວດໃຫຍ່ບໍ່ພໍອີກ ນ້ຳຂວດນ້ອຍ. ໂອ້ ເອົານ້ຳແຕ່ບ່ອນເນາະ. ບໍ່ແມ່ນແຕ່ບ່ອນ ໃສ່ຫວ່ານມາຈັກ. ໃສ່ຫວ່ານອີກແລ້ວ. ໄຂ່ແລ້ວ. ຍັງ ໄຂ່ແລ້ວ. ຕົວນີ້ຍັງບໍ່ໄດ້ໄຂ່ຕົວນີ້. ດຽວ ເອົາ ແກະແມ່ໄຂ່ຈີ່. ບອກດູ ບອກຜູ້ສາວດູ. ວິທີ ແບບນີ້ບໍ່? ເຂົາເຮັດແບບນີ້. ແມ່ນ ມັນມີປ່ອງສອງປ່ອງເດ້. ອັນນີ້ລົມມັນຕັນ. ອັນນີ້ປ່ອງລະບາຍອາກາດ. ເອົາອາກາດເຂົ້າ. ເຈາະຖືກແລ້ວບໍ່ນ້ອງ? ນ້ອງຄິດວ່າເຈາະຖືກແລ້ວບໍ່? ເຈາະຫຍັງ? ເຈາະນີ້ ໜ້າຈະຍັງ ຄືເຈາະທາງກົ້ນ. ຢ່າ ໂອ້ຍ ລືມແລ້ວນີ້ ໝົດແຕ່ຄືນ ຊິບອກຜູ້ບ່າວກະ ໂອ້ ໂອ້ ບອກ ເຄີຍຂາຍເຂົ້າຈີ່ມາກ່ອນບໍ່ຈັກດອກນີ້? ບໍ່ ບໍ່ເຄີຍ. ເອົາ ກິນ ກິນ. ໂອ້ ກິນນຳກັນນະ ສຸພາບບຸລຸດ ອ້າຍບໍ່ກິນໄດ໋. ອ້າຍກິນເຂົ້າມາເໜັ້ນກໍບໍ່ຄັກ. ກິນເຂົ້າແລ້ວບໍ່? ໂອ້ຍ ຕົ້ມໄກ່ຄືນບ່າວນຸ່ງ. ເຫັນຢູ່ບ່າວນຸ່ງລົງ. ວ່າຜູ້ດຽວນີ້ເຂົ້າໄປແລ້ວ. ບໍ່ຄ່ອຍເຫັນແກກິນປານໃດເນາະ. ຖາມບ່າວນຸ່ງວ່າຊິເຂົ້າມາທາງໃດ ທາງນີ້ ຖ້າຢູ່ນີ້ເລີຍຊະ. ຄິດວ່າຊິໄປທາງນັ້ນ ກໍຊິເຂົ້າໄປ. ວ່າຊິໄປພຸ້ນແຫຼະ ແຕ່ວ່າບ່າວເຈັບວ່າຝາກຊື້ນັອດໄປໃຫ້ເຮືອນນ້ອງຫານ ກໍເລີຍເຂົ້າມາພີ້ກ່ອນ. ແຊບບໍ່? ແຊບ. ເນາະ. ຫວານບໍ່? ນີ້ບີບກ່ອນ. ໂອ້ ປັບ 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 ມັນເຂົ້ານີ້. ເອົາປ່ຽນກັນແຫຼະ ປ່ຽນກັນ. ເອົາປ່ຽນໃຫ້ນ້ອງ. ເອົາ ເອົາ ເປັນໄໝ ເອົາຕົວນັ້ນມາກິນ. ລອງເບິ່ງ ຖ້າຮັກແທ້ ກ້າກິນບໍ່? ຊິເປັນອີ່ຫຍັງ? ເອົາແມ່ບອກ ເອົາແມ່ບອກ. ເອົາ ເອົາ ມາກ່ອນ. ກິນດູ. ຢາກຫວານເດ້. ໂອ້ຍ ຍັງຂາດຫວານຢູ່ບໍ່ດຽວນີ້? ເທີ ສະແດງໃຫ້ນ້ອງບອງເພີ່ມອີກແລ້ວຊັ້ນນະ ຍັງບໍ່ພໍຢູ່. ບໍ່ໄດ້ກິນຫຼິ້ນເດ້ ກິນແທ້. ກິນໂລດແຫຼະ. ກິນອີ່ຫຼີຫັ້ນແຫຼະ. ພີ່ນ້ອງເອີຍ ໂອ້ ທາງນັ້ນກັດແລ້ວ ທາງນີ້ກັດເລີຍ ບໍ່ລັງກຽດເລີຍເນາະ. ໂອ້ ຂອງແທ້ ຂອງແທ້. ຄາຍອອກກ່ອນ. ໂອ້ຍ ເປັນໄດບອງ ຮູ້ສຶກນີ້ແຫຼະ? ມັນກ້າກິນເລີຍນະ ຂີ້ແຂ້ວນະ. ຮູ້ສຶກດີໃຈທີ່ບໍ່ໄດ້ລັງກຽດກັນ. ພີ່ນ້ອງເອີຍເນາະ ຈັບເຈືອໄດ້ FC ເພິ່ນເຊຍຢູ່ເດ້. ກິນ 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 ກິນ. ສະແດງນັ່ງສັ້ນເລີຍບໍ່ນະ? ເນາະ. FC ວ່າສະແດງນັ່ງສັ້ນ. MV ບໍ່? ບໍ່ມີເວລາ. ບໍ່ມີເວລາບໍ່? ໄອ້ຕຽງບໍ່ມີເວລາ. ບໍ່ຮອດມື້ດອກ ກໍເຕີບໜຶ່ງຢູ່ເນາະ. ຕອນບໍ່ຕຽງອັນຖ່າຍ MV ເພງຕອນ ເພງລ່າສຸດນະ ເພງບໍ່ຕຽງຮ້ອງ ໃຫ້ນ້ອງເມກສະແດງ ມື້ໜຶ່ງນະ ເຕັມໆ ມື້ໜຶ່ງເຕັມເລີຍ ແຕ່ເຊົ້າຈົນຄ່ຳນະ. ມັນບໍ່ຄືເຮົາຖ່າຍແບບນີ້ນະພີ່ນ້ອງ ມັນຕ້ອງແບບຕຽມກັນໂນ່ນນີ້ນັ້ນ ໂອ້ ຫຼາຍຢ່າງນະ ເອົາທີລະຊັອດທີລະຕອນ ໂອ້ ຫຼາຍຢ່າງແຮງ. ມື້ໜຶ່ງຫັ້ນແຫຼະ ໄດ້ມື້ໜຶ່ງ ແຕ່ໄດ້ ອັນນີ້ເຮົາຖ່າຍແບບດິນໆຊື່ໆ ກໍອາດຈະໄດ້ຢູ່ ບໍ່ຮອດມື້ດອກ. ເອົາບໍ່ ເອົາແບບໃດ ເອົາແບບໃດ ພີ່ນ້ອງຄອມເມັນລອງເບິ່ງເນາະ ຢາກໃຫ້ຫຼິ້ນແບບໃດ ແບບສົມຫວັງເລີຍບໍ່? ສົມຫວັງເລີຍເນາະ. ສົມຫວັງນີ້ມາອີກ. ມາແບບໃດ? ອ້າວ ຄັນມື້ສົມຫວັງຫັ້ນເດມາອີກ. ອ້າຍນະ ໂດຍ ເອົາມາກໍມາ ອ້າຍຊິຢ້ານຫຍັງ? 3 ຊົ່ວໂມງປາຍໜຶ່ງນີ້ ຂັບລົດມານະ ບໍ່ຢ້ານດອກ. ມື້ໃດບອກໂລດ ຊິແກ່ເບຍມາພ້ອມ. ເວົ້າໄດ້ຄືເວົ້ານະ ບໍ່ມີກໍຊິຂາຍເຂົ້າໃສ່ນະ. 10 ຫຼັງ. ເວົ້າແທ້ໂລດນີ້ ເອົາກ້ອງເປັນຫຼັກຖານນີ້ 10 ອ້າຍ ເວົ້ານົງຫາ ຈັກແລະເພື່ອນນ້ອງ ບໍ່ຝົນ ບໍ່ຝົນ ຢາກຖອນໄດ້ບໍ່? ບໍ່ໄດ້ ລໍໃຫ້ໃຈເຢັນອີກໜ້ອຍໜຶ່ງວ່າ ຢາກຍົກເລີກແລ້ວ. ງົວຕົວໜຶ່ງ. 10 ຫຼັງກໍເທົ່າໃດຕອນນີ້? 2 ລ້ານປາຍບໍ່? ຫຼັງເທົ່າໃດຢູ່ພີ້? 93 ເດ້. ຮະ? ຫຼັງເທົ່າໃດ? ຫຼັງເທົ່າໃດບໍ່? ນ້ອງຊື້ມາຫຼັງເທົ່າໃດ? 228,000. ນີ້ 2 ລ້ານປາຍ. 228,000. ບໍ່ຍາກ ເພີ່ມມາອີກກໍໄດ້ 15 ກໍໄດ້. ຂໍແຕ່ມັນຈິງນະ ດຽວນີ້ບໍ່ຍາກ. ເຖົ້າແລ້ວ ມັນຍາກ. ຍາກບໍ່? ແມ່ນບໍ່? ເຮັດຄືຊື່ໆ ບໍ່ຈັກ. ຫຸ່ນດີເນາະ ພີ່ນ້ອງເອີຍ ບໍ່ໄດ້ຄ່ອຍກິນເຂົ້າບໍ່ເນາະ? ກິນ ແຕ່ມັນບໍ່ຂຶ້ນ ນ້ຳໜັກສ່ຳເກົ່າເລີຍ. ອ້າຍນີ້ຢາກລົດຢູ່ ຕະກີ້ຢາກລົດລົງສັກ 5-6 ໂລ 7 ໂລ. ລົດກວ່ານີ້ອີກ ຫຼໍ່ເລີຍ. ຫຼໍ່ ອ້າຍກໍວ່າອ້າຍຫຼໍ່ຢູ່ຕະກີ້ນະ ແຕ່ດຽວນີ້ ເຫັນຢູ່ຄລິບເກົ່າ ຫຼໍ່ແບບ ຍັງໜຸ່ມນະ. ດຽວນີ້ເຖົ້າແລ້ວ ເຖົ້າ ແຕ່ຍັງແບບ ອາຍຸ 20 ກວ່າປີ. ເຖົ້າແລ້ວ ບໍ່ໄດ້ເຖົ້າ. 30 ປາຍແລ້ວໃດ 31. 31 ປີ ເກືອບ 32 ແລ້ວ. ບໍ່ໄດ້ຢາກຫຼໍ່ຢາກຫຍັງດອກພີ່ນ້ອງເອີຍ ແຕ່ວ່າເຮົາແບບວ່າ ຖ້າມັນນ້ຳໜັກຂຶ້ນຫຼາຍ ມັນອຶດອັດຫັ້ນນະ. ໂດຍ ແບບເສື້ອຜ້າເຮົາເຄີຍໃສ່ສະບາຍແລ້ວມັນຂັດມັນຫຍັງນະ ແລ້ວກໍມັນກໍເມື່ອຍໄວພ້ອມເດ້. ໂດຍ ເວລານ້ຳໜັກເຮົາຂຶ້ນຫຼາຍແລ້ວມັນບໍ່ມັກຫັ້ນນະ. ແລ້ວກໍຢ້ານໃນອະນາຄົດນະ ຄືວ່າຢ້ານມັນເບົາຫວານຄວາມດັນກໍຕາມມາແລ້ວບັດນີ້ຄົນຕຸ້ຍ. ອີ່ມ. ຕະກີ້ອ້າຍກໍສ່ຳນ້ອງນີ້ແຫຼະ. ແມ່ນ. ສ່ຳນະ ຕອນອາຍຸ 10 ກວ່າປີ. ແມ່ນ 10 ປາຍປີ ເຫັນຢູ່ດອກໃນເຟສອ້າຍ. ໂດຍ ເຫັນຢູ່. ຕອນຜົມແດງໆ ຊົງກໍໃໝ່. ເຮັດ ນ້ອງບອງເຫັນບໍ່? ເຫັນ. ເຮັດຢູທູບແລ້ວບໍ່ຫັ້ນ? ຍັງບໍ່ໄດ້ເຮັດ. ຕອນເປັນໄວລຸ້ນນີ້ຍັງບໍ່ທັນໄດ້ເຮັດ. ຢູທູບກໍມາເຮັດຕັ້ງປີເທົ່າໃດ 2020 ແລ້ວນະ ເຮັດ 2020. ເລີ່ມເຮັດຈິງຈັງນັ້ນແຫຼະ. ຕອນນັ້ນເປັນໄວລຸ້ນຢູ່ ຕອນນັ້ນນະ ກໍບໍ່ໄດ້ຈັກຢາກເຮັດຢາກສ້າງ ມີແຕ່ ໂອ້ຍ ນີ້ແຫຼະ ງັນ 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 ຊິງລົດ ໃສ່ຊິງ. ໂອ້ຍ ລົດແຕ່ງຍົກລໍ້ນີ້. ເຫັນຢູ່ ຍົກລໍ້ລົດບໍ່ເຈັບມື້ວານນີ້ ບໍ່ເຈັບຈົນ ໂອ້ຍ ເຮັດຫຍອກຊື່ໆນັ້ນ ຕົວຈິງກວ່າຫັ້ນອີກ. ຕົວຈິງນີ້ຍົກແລ້ວກໍໄປເລີຍ ໄປເລີຍ. ແມ່ນ. ໂອ້ ໄດ້ອີ່ຫຼີໄດ໋ ໄປອີ່ຫຼີໄດ໋ ໄອ້ແຕ່ກ່ອນນະ ຍົກ ແມ່ນ ສຸດແຫຼະ ພີ່ນ້ອງເອີຍເນາະ. ຄ່ຳມາກັນແລ້ວ ໜ້າເຮືອນເຕັມ ໝູມາສູ່ 10 20 30 ຄັນພຸ້ນ ໄປເຕັມເບິດ. ດຽວນີ້ນີ້ໝູ່ ຫົວໜ້າແກ້ງ ດຽວນີ້ນີ້ໝູ່ໄປໃສເບິດລະ? ແລ້ວກໍເອົາລູກເອົາເມຍຄືກັນນີ້ແຫຼະ ກໍໄປແຕ່ໂລກພວກເຂົາໄປ. ເອົາໄວ້ບໍ່? ອີ່ມແລ້ວ ກິນແລ້ວແຫຼະ ນ້ອງກໍກິນນະ ກິນໃຫ້ມັນອີ່ມ. ອີ່ມແລ້ວ ອີ່ມແລ້ວ. ບໍ່ໄດ້ກິນ ບໍ່ໄດ້ໄປທາງໃດມື້ນີ້ເນາະ ພີ່ນ້ອງເອີຍ ພັກຜ່ອນ ນ້ອງໆເພິ່ນ. ມື້ອື່ນພາກັນໄປໃສມື້ອື່ນ? ນ້ອງບໍ່? ເຮົານັ້ນນະໄປໃສ? ຊິພາກັນໄປໃສ? ພາກັນໄປໃສມື້ອື່ນ? ກັນນ້ອງບອງຫັ້ນລະໄປໃສມື້ອື່ນ? ຊິໄປເກັບກາເຟສວນໃດນະ? ໄປເກັບກາເຟສວນນ້ອງເອງ. ວ່າໄດ໋ປະຕູນ ເກັບກາເຟສວນນ້ອງເພິ່ນມື້ອື່ນ ມັນສຸກແລ້ວບໍ່? ໂດຍ. ໄປບໍ່? ບອກໄປກໍໄປ. ແຕ່ລາວບໍ່ໄດ້ບອກໄປກໍບໍ່ໄປ. ໃຫ້ໄປບໍ່? ໂດຍ. ຄືບໍ່ຕອບແບບ ບໍ່ເປັນຫຍັງ. ໄກບໍ່? ສວນນ້ອງບອງໄກບໍ່? ໄກ. ລົດນີ້ໄປບໍ່ຮອດເລີຍບໍ່? ບໍ່. ພຸ້ນ ຕິດພູ ພູແຕ່ແນມເຫັນຢູ່ພຸ້ນແຫຼະ ແມ່ນບໍ່? ເຮັດແນວໃດສະບາຍ ຍ່າງຢ່າງດຽວນີ້ ຍ່າງ. ໂດຍ. ທາງໄປຫະ ບໍ່ມີທາງອື່ນເລີຍ ປະຕູ ທາງຂີ່ລົດນີ້ ມັນມີ ແຕ່ນີ້ໄປຮອດບ່ອນຈອດ ແຕ່ບ່ອນຈອດກັບຍ່າງຕໍ່ທາງນັ້ນ. ແບບມັນຂຶ້ນພູບໍ່? ບໍ່ໄດ້ຂຶ້ນພູ. ແລ້ວມັນບໍ່ມີທາງຊິບໍ່ ຫຼືວ່າມັນເປັນຈັ່ງໃດ ຄືໄປບໍ່ຮອດ? ມີ. ຮະ? ຂ້າມທົ່ງນາບໍ່? ບໍ່. ນັ້ນເດ ຊັ້ນກໍລົດຮອດຢູ່ ກໍບໍ່ໄດ້ຂ້າມທົ່ງນາ. ກາຍສວນອ້າຍສາຍຝົນເມື່ອວານນີ້ ຮະ ໄປກວ່ານັ້ນ. ຮອດຢູ່ ລົດຮອດຢູ່ ສ່ຳນັ້ນ. ຕອນໄດ້ຕຽມເຮົາໄປໄດ້ເລີຍບໍ່? ເພາະວ່າຄຸ້ມທາງນັ້ນໄປແຕ່ລົດຊິງ. ຖ້າທາງບໍ່ຮອມນີ້ໄປໄດ້ ທາງບໍ່ຮອມເດ້. ກໍໜ້າຈະຮອມ ຢ້ານມັນຮອມ ຢ້ານມັນທາງມັນແຄບເດ້ ທາງລົດໄຖເດ້ ມັນແຄບ. ເອີ ແຕ່ວ່າບໍ່ຮອມນີ້ກໍໄດ້ ໄປໄດ້. ເອີ ແຕ່ຢ້ານຊິຮອມຫັ້ນ ມັນແຄບ. ອ້າວ ລົດໄຖກໍມີຢູ່ເຮືອນເນາະ ນະບອງ. ຕັງໆໆໆໆ ໄປເລີຍແຫຼະ. ເອີ ເລີຍສວນເນາະ ສວນບ່າວສາຍຝົນໄປໄກເຕີບບໍ່? ໂດຍ. ໄປເກັບກາເຟຕິ. ເອີ ເອົາ ພີ່ນ້ອງເອີຍ ຖ້າເບິ່ງນຳກັນ ຖ້າຊິໄຫວ ຖ້າຊິໄປໄດ້ເນາະ. ໂດຍ. ໄປໄດ້ ບ່າວຕຽງກໍຊິໄປຖ່າຍໃຫ້ເບິ່ງ ວ່າສວນນ້ອງບອງໃຫຍ່ສ່ຳໃດ ກວ້າງສ່ຳໃດ. ແມ່ນຄືວ່າບໍ່ ມີແຕ່ຫີນ. ເພິ່ນວ່າຫັ້ນ ມີແຕ່ຫີນບໍ່? ຄັນໄປແລ້ວບໍ່ເຫັນຫີນ ສະແດງວ່າຕົວະ. ຄັນໄປແລ້ວເຫັນຫີນ ເອີ ແມ່ນ. ແຕ່ກໍແຕ່ຫີນນັ້ນແຫຼະເຂດນັ້ນ. ຫຼາຍບໍ່ສວນນ້ອງ? ກໍພໍຫຼາຍຢູ່. ພໍຫຼາຍຢູ່. ໂອ້ ບໍ່ທຳມະດາເດ້ເທື່ອນີ້. ແບ່ງໄດ້ບໍ່? ສົມມຸດແບ່ງຫັ້ນນະ. ແບ່ງ ສົມມຸດແບ່ງນ້ອງກັບອ້າຍບໍ່? ແມ່ນ ແບ່ງກັບບັນຊີ. ກໍພໍໄດ້ ແຕ່ວ່າບໍ່ຫຼາຍ. ໄດ້ບໍ່ເຮັກຕາໜຶ່ງ? ບໍ່. ສ່ຳດິນພໍ່ອ້າຍ ຢູ່ ສ່ຳບໍ່ ສວນບ່າວຕູນ ປະມານສ່ຳນັ້ນບໍ່? ປະມານນັ້ນ ໜ້ອຍດຽວ. ສູສີກັນ. ແຕ່ວ່າກາເຟມັນງາມສ່ຳກັນບໍ່? ແບບດຽວກັນບໍ່? ງາມກວ່າ. ງາມກວ່າ. ງາມກວ່າໄດ້ບໍ່ນີ້ນີ້ບໍ່? ກາເຟຂອງອ້າຍຕູນງາມກວ່າ. ແມ່ນບໍ່? ແມ່ນບໍ່? ໂດຍ. ມັນເປັນຫຍັງຄືງາມກວ່າ? ນ້ອງບໍ່ໄດ້ໄປຂົ້ວຊິບໍ່? ກາເຟນ້ອງແບບເພຍຈັບ. ເອີ ບໍ່ມີຄົນໄປສີດຢາໃຫ້. ໂດຍ. ກໍວ່າເດ້ຕູນເລີຍ. ເອີ ແລ້ວບໍ່ສີດຢາໃຫ້ນ້ອງໃຫ້ນຸ່ງ ເພຍຈົນຂຶ້ນກາເຟ. ເອີ ເຈົ້າກະດົກເຕ້ໝາກມັນ ກາເຟຈັກປີລະ? ປີ 2020. 2020 ໂອ້ 5 ປີ 5 ປີ 6 ປີເດ້ ຊິເຂົ້າ 6 ປີ ກຳລັງພໍດີ. ບໍ່ແມ່ນພີ້ບໍ່? ສົມຫົວຈັກ 5-6 ປີ ຍັງມາກຢູ່ ສະເໝີຍັງມາກ ກາຍອີກ. ໂອ້ໂຕ ສູງແລ້ວກາເຟ. ບາງກົກຕົວເຕ້ຍກໍຍັງ. ເອີ ຍັງ ປະຕູນກ່ອງລົງມາໄດ້ເນາະ. ເອົາໄມ້ເກາະ. ສູ້ບໍ່? ໂອ້ຍ ສູງກວ່ານັ້ນຍັງເຄີຍເກັບ. ໂອ້ ແຕ່ກີ້ມີກາເຟກາງເດ້ ພວກນ້ອງຢູ່ບ້ານເກົ່າ. ສຸກຫຼາຍແລ້ວບໍ່ ຫຼືວ່າທັນໄດ້ ຫາກະເລີ່ມສຸກ? ຫາກະສຸກ ຫາກະເລີ່ມຕິ? ໂດຍ. ເອີ ພໍ່ແມ່ໄປໃສ ໄປເກັບພຸ້ນບໍ່ຊັ້ນ? ມີໄປ ແຕ່ວ່ານ້ອງກໍບໍ່ຮູ້ໄປເຮັດວຽກຫຍັງ. ເອີ ມີເມືອຕອນແລງຊິຖາມ. ເອີ ປົກກະຕິນ້ອງໄປກໍມີແຕ່ຍ່າງໄປບໍ່? ໂດຍ. ປາດເກັບກາເຟໄດ້ເດ້ ໃສ່ເຮັດໄດ້ເນາະ. ເຈັບແອວ. ໂອ້ ຍາມເກັບກາເຟ ຫຼືວ່າຍາມລຸກຖົ່ວດິນກໍເຈັບແອວ. ໂອ້ ໂພດໂພ ກໍບາບອ່ອງເອົາຫັ້ນນະ ພີ່ນ້ອງເນາະ. ຄືເຮົາເກັບກາເຟໄດ້ແລ້ວ ຄືມື້ວານນີ້ ເຮົາຊິໃສ່ລົດມາ ແຕ່ວ່ານີ້ລົດ ທາງລົດໄປບໍ່ຮອດສວນນ້ອງເພິ່ນເລີຍ ຕ້ອງໄດ້ແບກ ຕ້ອງໄດ້ອ່ອງ. ເຈະກໍຄືພາຍ ຄືອ່ອງເອົາຫັ້ນແຫຼະ. ເຮັດແນວໃດກໍໄດ້ນະ ທີ່ວ່າເອົາກາເຟນັ້ນອອກມາໂດຍທີ່ບໍ່ໄດ້ແກ່ໃສ່ລົດນະ ເອົາຄົນເຮົານີ້ ຊິຫາບຫຼືຊິຫຍັງກໍແລ້ວແຕ່ ແຕ່ມັນກໍບໍ່ງ່າຍ. ໂອ້ ແຕ່ວ່າທາງລົດນະມີຢູ່ ໄປຮອດແມ່ນບໍ່? ໂດຍ. ລົດຫຍັງເຂົ້າໄປ? ລົດຕອກໆກໍໄປຮອດ ລົດໄຖກໍໄປຮອດ ແຕ່ວ່າລົດຄືນ້າບ່າວນັ້ນໄປບໍ່ຮອດ. ເຫຼືອທາງດຽວຊັ້ນ. ລົດຕອກໆແລ້ວ ເຫັນຢູ່ ຈອດຕໍ່ໜ້າເຮືອນ. ແຕ່ນັ້ນລະມີ ລົດຕອກໆ ບໍ່ມີລົດວີໂກ້ເດ້. ຮັບໄດ້ບໍ່ຕິ? ຮັບບໍ່ໄດ້ ໄດ້ບໍ່ໄດ້ກໍຕັດສິນເດ້ມື້ວານນີ້. ຖາມຕໍ່ກໍເປັນຫຍັງເນາະ? ຖາມກ່ອນ ເອົາໄມ້ໃສ່ນ້ອງກ່ອນເນາະ. ເປັນຫຍັງຈັ່ງເລືອກບ່າວຕູນ? ບ່າວຕູນ ເອົ້າ ລາວຈົນໄດ໋ ບໍ່ມີ FC ກໍ ໂອ້ ແຕ່ເປັນຂ້ອຍນີ້ເລືອກບ່າວສາຍຝົນແລ້ວວ່າຊັ້ນ. ລົດວີໂກ້ກໍມີ ສວນກາເຟກໍຫຼາຍວ່ານະ. ເວົ້າໃຫ້ຟັງດູ ເປັນຫຍັງຄືບ່າວຕູນ ລາວກໍເວົ້າແລ້ວມື້ວານນີ້ເນາະ ວ່າລາວກໍບໍ່ມີຫຍັງ ມີແຕ່ລົດໄຖແຫຼະລາວວ່າ. ສວນກາເຟກໍໜ້ອຍໜຶ່ງເນາະ. ເປັນຫຍັງຈັ່ງເລືອກບ່າວຕູນ? ອໍ ຄືນ້ອງກັບອ້າຍສາຍຝົນ ແລ້ວກໍກັບອ້າຍຕູນ ແບບນ້ອງໄດ້ຮູ້ຈັກອ້າຍຕູນຫຼາຍກວ່າ. ຮູ້ຈັກຫຼາຍກວ່າ ມັນແປວ່າແນວໃດເດ້ພີ່ນ້ອງເນາະ? ກໍແບບຊິແມ່ນ ເພາະວ່ານ້ອງເຄີຍມານີ້ຕະຫຼອດຫັ້ນນະ ມາສົ່ງມາຖ່າຍງານຖ່າຍຫຍັງຫັ້ນນະ ແຕ່ສາຍຝົນກໍບໍ່ໄດ້ມາ. ແລ້ວເວົ້າງ່າຍຄືວ່າຮູ້ໃຈ ຮູ້ນິໄສບ່າວຕູນຫຼາຍກວ່າບ່າວຝົນຊີ້ບໍ່? ໂດຍ ປະມານນັ້ນບໍ່? ໂດຍ. ແລ້ວບ່າວຝົນເຮົາຍັງບໍ່ຮູ້ວ່າເປັນຄົນແບບໃດ ປະມານນີ້ບໍ່? ໂດຍ. ແຕ່ບ່າວຕູນນີ້ພໍຮູ້ແລ້ວ ນິໄສໃຈຄໍປະມານນີ້ບໍ່? ໂດຍ. ອໍ ບໍ່ແມ່ນນະ ມັນກວ່າຫັ້ນນະ. ເພາະວ່າບ່າວຝົນນີ້ກະເປັນຄົນກະຄ່ອນຂ້າງທີ່ຈະ ກະບໍ່ໄດ້ບ້ານອື່ນເມືອງໄກເນາະ ໂດຍ ກະຢູ່ບ້ານໃກ້ນີ້ກະພໍຊິຮູ້ແຫຼະ ບ່າວຕຽງວ່າ ພໍຊິຮູ້ແຫຼະວ່າເປັນຄົນແບບໃດຫັ້ນນະ. ແຕ່ນ້ອງເພິ່ນກະ ຫຼືວ່າຕ້ອງມີເຫດຜົນກວ່າຫັ້ນນະນະ ທີ່ວ່າຊິເລືອກບ່າວຕູນນະນະ. ບໍ່ລັງກຽດບໍ່? ລາວບໍ່ມີຫຍັງ. ນ້ອງກໍບໍ່ມີຫຍັງຄືກັນ. ເປັນຫຍັງຈັ່ງບໍ່ເລືອກຄົນທີ່ລວຍກວ່າ? ເອົາ ລອງເວົ້າເບິ່ງ FC ກໍຢາກຮູ້ແລ້ວນີ້ນະ. ເປັນຫຍັງຫັ້ນນະ ເປັນຫຍັງຈັ່ງເລືອກບ່າວຕູນ? ເປັນຫຍັງຄືບໍ່ເລືອກຄົນທີ່ລວຍກວ່າຫັ້ນນະ ເວົ້າງ່າຍໆ ເຫດຜົນໃນໃຈນ້ອງຫັ້ນແຫຼະ ແບບຈິງໆເລີຍຫັ້ນແຫຼະ. ຕອບຍາກ. ຕອບຍາກບໍ່? ບໍ່ໄດ້ຍາກນະ ສຳລັບອ້າຍນີ້ ສຳລັບອ້າຍມັນຍາກ. ແຕ່ວ່າຊິຟັງຈາກປາກນ້ອງຫັ້ນນະ ວ່າເພາະມັນຕ້ອງມີເຫດຜົນນະວ່າເປັນຫຍັງຫັ້ນນະ. ມີແຄ່ຄຳດຽວ ລອງເວົ້າເບິ່ງດູ ຄຳດຽວໜຶ່ງ. ຄືແບບ ແບບວ່າກັບສາຍຝົນກະບໍ່ໄດ້ຮູ້ສຶກຫຍັງປະມານນີ້ ແລ້ວກະເຖິງວ່າຊິມີກະຕາມ ແຕ່ວ່າໃຈເຮົາມັນບໍ່ໄດ້ຮູ້ສຶກຫຍັງ ກະບັງຄັບກັນບໍ່ໄດ້. ນີ້ແຫຼະ ອ້າຍຢາກຮູ້ນີ້ແຫຼະ ກໍຄືບໍ່ໄດ້ເລືອກຄົນເພາະເງິນແມ່ນບໍ່? ໂດຍ. ນະ ຊັດເຈນ. ອ້າຍຢາກຟັງຄຳນີ້ແຫຼະ ກໍຄືບໍ່ໄດ້ຄົບຄົນເພື່ອເງິນແມ່ນບໍ່? ໂດຍ ແລ້ວກໍບໍ່ໄດ້ຄົບໃຜທີ່ຖານະ. ແມ່ນແຫຼະ ການໜ້າຕາ. ນັ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ຢາກຮູ້ດີໄດ໋. ເພາະວ່ານ້ອງຮູ້ບໍ່ວ່າມັນຊຸມື້ນີ້ກະຊິຫາຜູ້ຍິງແບບນ້ອງມັນຍາກຫັ້ນນະ ແມ່ນບໍ່? ສ່ວນຫຼາຍນະ ເຂົາກໍຕ້ອງເລືອກສິ່ງທີ່ດີກວ່າຢູ່ແລ້ວແມ່ນບໍ່? ໂດຍ. ສິ່ງທີ່ວ່າລວຍກວ່າ ອີ່ຫຍັງກວ່າຫັ້ນນະ ແລະຢາກໃຫ້ຕົວເອງຢູ່ສຸກສະບາຍຢູ່ແລ້ວ ພີ່ນ້ອງເອີຍ ຈຸຄົນປັດຈຸບັນນີ້ນະ. ແຕ່ວ່ານ້ອງບອງນີ້ບົ່ງບອກເລີຍວ່າເງິນຊື້ບໍ່ໄດ້ເນາະ ຄວາມຈິງໃຈເທົ່ານັ້ນທີ່ຊື້ໄດ້. ເພາະສະນັ້ນກໍຄື ນີ້ຮັກແທ້ມີຢູ່ຈິງ ຮັກສາໄວ້ເດີ. ຫາຍາກເດ້ຄົນແບບນີ້ເດ້. ເປັນ ນ້ອງໄດ້ເລືອກແລ້ວ ເຮັດໃຫ້ຜິດຫວັງໄດ໋. ນີ້ນະ ບ່າວຕູນໄດ້ຮູ້ສຶກຈັ່ງໃດ ໃນເມື່ອນ້ອງເພິ່ນແບບຕັດສິນໃຈເລືອກຄັກໆແນ່ ແບບຈາກໃຈເລີຍນະ ແບບຈາກໃຈເລີຍ ແບບຄວາມຮູ້ສຶກຫັ້ນນະ. ແຕ່ກີ້ເຮົາຄິດຢູ່ວ່າ ເຮັດຈັ່ງໃດເດ້ ບ່າວຝົນຊິ ຄວາມຮູ້ສຶກ ເສຍໄປແລ້ວບໍ່ ອີ່ຫຍັງປະມານນີ້ນະ. ຄວາມຮູ້ສຶກ ແມ່ນໆ ມັນຂຶ້ນຊື່ຄຳວ່າເປັນຕົວເລືອກຫັ້ນນະ. ໃນເມື່ອວ່າຖືກເລືອກແລ້ວກໍດີໃຈ. ແຕ່ກີ້ເຮົາກໍຄຳຄາໃຈຢູ່ເນາະ ຜູ້ສາວຊິເລືອກໃຜຊີ້ບໍ່? ໂດຍ ແຕ່ຄວາມຫວັງນີ້ຄືຊິບໍ່ຢາກມີຄວາມຫວັງແລ້ວແຕ່ກີ້ເນາະ. ໂດຍ ເພາະວ່າທາງນັ້ນຍັງແພ້ພາໂລບິໂກ້ບໍ່? ເບິ່ງສີໜ້ານ້ອງເພິ່ນກໍວານນີ້ກໍນັ້ນຢູ່ໄດ໋ພີ່ນ້ອງ. ໂອ້ ແບບວ່າ ແບບເຮົາເຂົ້າໃຈອາລົມແບບວ່າ ເຮີ້ຍ ບ່າວຕຽງວ່າຊິໄປຮັບ ໄປເກັບກາເຟນະ ແຕ່ວ່າແບບມາເຊີໄພໂດຍທີ່ແບບຜູ້ສາວຕຶກນັ່ງລົດໄປທາງນັ້ນ ແບບຕື່ນນອນມາໄດ້ເຈີເຊີໄພແບບນັ້ນເລີຍເນາະ. ບໍ່ໄດ້ຄິດເລີຍວ່າຊິເປັນແບບນັ້ນເນາະ. ໂດຍ ບໍ່ແມ່ນ ເຮົາບໍ່ໄດ້ວາງແຜນກັນ ບໍ່ໄດ້ແມ່ນຄອນເທັນອີ່ຫຍັງໃດພີ່ນ້ອງ ຄືມັນເລື່ອງຈິງເລີຍ. ບ່າວຝົນມາຈອດຢູ່ນີ້ ບ່າວຕຽງມາຈອດຢູ່ນີ້ ຄັ້ງແລກນະ ບ່າວຕຽງກໍຮູ້ຢູ່ແລ້ວວ່ານ້ອງຕູນນະຊິນັ່ງລົດບ່າວຕຽງແຫຼະ ກໍວ່າຊິເວົ້າຢູ່ ກໍວ່າຊິເວົ້າຢູ່ແຫຼະ ວ່າກໍເບິ່ງອາການຢູ່ນະ ວ່າຊິໃຫ້ນ້ອງບອງນະໄປນັ່ງລົດນຳອ້າຍ. ໂດຍ ເພາະນ້ອງກໍຊິໄປນັ່ງລົດນຳອ້າຍເດ້. ພໍເວົ້າຫຍອກ ເວົ້າຫຍອກກັນໄປກັນມາ ບ່າວຝົນກໍວ່າ ຂຶ້ນທາງນີ້ບໍ່ນ້ອງບອງ ຂຶ້ນທາງນີ້ ໄປເລີຍ ທາງນັ້ນກໍໂຫ່ກັນຂຶ້ນເລີຍ ຂຶ້ນເລີຍຊີ້ນະ. ກໍເລີຍແບບວ່າ ເຮັດຫຍອກເພິ່ນເລີຍມື້ວານນີ້ພີ່ນ້ອງເອີຍ. ກໍຫຍອກແກມອີ່ຫຼີຫັ້ນແຫຼະ ເພາະວ່າທາງນັ້ນກໍບໍ່ຮູ້ວ່າຜູ້ສາວຊິເລືອກໃຜນະ ກໍ ໂອ້ໂທ້ ລຸ້ນໄປນຳລະທຶກ ບ່າວຕຽງກໍໄດ້. ບໍ່ແມ່ນຫຼິ້ນ MV ບໍ່ແມ່ນຫຼິ້ນຫຍັງ ເຮົາຮູ້ແລ້ວວ່າເຮົາໄປຫຼິ້ນເອົາເອງພີ່ນ້ອງເອີຍ ເນາະ. ແຕ່ວ່າອັນນີ້ເຮົາບໍ່ໄດ້ຫຼິ້ນເອົານະ ມັນແບບວ່າຄືເລື່ອງຈິງຫັ້ນນະ. ແລ້ວບັດນີ້ເຮົາກໍລຸ້ນໄປນຳນະວ່ານ້ອງເພິ່ນຊິເລືອກໃຜເດ ແບບນີ້ນະ. ແບບທາງນີ້ກໍເຫັນໃຈທາງນີ້ ທາງນັ້ນກໍເຫັນໃຈທາງນັ້ນຢູ່ນະ ກໍເລີຍວ່າ ຟັງຈາກປາກນ້ອງເພິ່ນແລ້ວກໍຮູ້ແລ້ວ ຄືວ່ານ້ອງເພິ່ນນີ້ກໍມັກບ່າວຕູນຫັ້ນແຫຼະ ເວົ້າງ່າຍໆເນາະ. ແຕ່ຄ້າຍໆວ່າທາງນັ້ນກໍ ຫຼືວ່າຜິດບໍ່? ເວົ້າຜິດບໍ່? ອ້າຍເວົ້າຜິດບໍ່? ເອົາຢ່າຫົວເສ. ບໍ່ຜິດນານີ້ ໜ້າແດງເລີຍ. ສະແດງວ່າເວົ້າຖືກ ເວົ້າຖືກ. ຖ້ານ້ອງເພິ່ນເວົ້າແບບນີ້ວ່າ ກໍບໍ່ໄດ້ຮູ້ສຶກຫຍັງກັບບ່າວສາຍຝົນນະ. ກໍສະແດງວ່າຮູ້ສຶກກັບນ້ອງແມ່ນບໍ່ລະ? ມັນກໍມີແຄ່ນັ້ນນະ ຄວາມໝາຍມັນກໍບໍ່ໄດ້ມີຫຍັງ. ມັນກໍຊັດເຈນຫັ້ນນະ. ກໍທີ່ເຫຼືອກໍບໍ່ໄດ້ວ່າດອກພີ່ນ້ອງເອີຍ ຊິແນວໃດກໍແລ້ວແຕ່ນ້ອງເພິ່ນສອງຄົນດອກ. ກໍຄຸຍກັນເນາະ ຊິເປັນຈິງ ຫຼືໄດ້ເຂົ້າພາຂວັນ ເຮົາກໍບໍ່ຮູ້ນຳ ເຮົາກໍບໍ່ຮັບຮູ້ນຳ ໂຕນີ້ກໍໄດ້ ແລ້ວແຕ່ນ້ອງເພິ່ນຊິຄຸຍກັນຕໍ່ໄປ. ພີ່ນ້ອງເອີຍເນາະ ແຕ່ວ່າເຮົາກໍໜ້າທີ່ທີ່ວ່າເຮົາເຫັນ ເຮົາໄປມາກັບອັນບ່າວຕູນ ນ້ອງຕູນນີ້ກໍເປັນຄົນນິໄສດີຫັ້ນນະ. ນ້ອງບອງກໍນິໄສດີຫັ້ນນະ ແລ້ວກໍ FC ກໍວ່າ ເໝາະສົມກັນ ເຮົາກໍໄດ້ເຊຍໃຫ້ ເຊຍໃຫ້ນ້ອງເພິ່ນ ຊິສົມຫວັງບໍ່ສົມຫວັງເຮົາກໍບໍ່ຮູ້ ຂຶ້ນຢູ່ກັບຄົນສອງຄົນ ເພາະວ່າຊິຮັກຫຼືບໍ່ຮັກເຮົາກໍບັງຄັບບໍ່ໄດ້ເດ້. ຖ້ານ້ອງເພິ່ນເປັນສາຍນິ່ງສາຍແນນກັນດີໆ ກໍຊິໄດ້ຢູ່ນຳກັນເນາະ. ຖ້າບໍ່ແມ່ນເຮົາກໍບໍ່ຮູ້ ເຮົາຕັດສິນໃຫ້ໃຜບໍ່ໄດ້ ກໍແລ້ວແຕ່ນ້ອງເພິ່ນຄຸຍກັນສອງຄົນອະນາຄົດ. ແນວໃດກໍຊິຕິດຕາມຂ່າວຕະຫຼອດເດີ. ຕິດຕາມຂ່າວຢ່າງໃກ້ຊິດ ພີ່ນ້ອງເອີຍ. ໄປ ຊັ້ນມີແຕ່ຊິອັນ ເອົ້າ ຫົດເຂົ້າໃໝ່ແລ້ວບໍ່ຈັກ ເວົ້າວ່າໜຶ້ງເຂົ້າມື້ກີ້ນີ້ ພໍໄດ້ໜຶ້ງເຂົ້າ. ມີແຕ່ຊິຂໍໂຕ ໂດຍ ມີແຕ່ຂໍໂຕ ນັ້ນແຫຼະ ບາດນີ້ພີ່ນ້ອງເອີຍເນາະ ມີແຕ່ເຮົາກໍຊິໄປພຸ້ນແຫຼະ ໄປເບິ່ງບ້ານນ້ອງກະເດີຍກ່ອນເນາະ. ໄປລອງເບິ່ງຫົດເຂົ້າຫົດນ້ຳດູຫາ ໄປ. ພີ່ນ້ອງເອີຍເນາະ ມາແຕ່ເວົ້າ ລືມເລີຍ.